ຢູ່ກາງປ່າກາງດົງແບບນີ້ນະ. ຕອນຂີ່ລົດມາຄັ້ງແລກກະບໍ່ໄດ້ຄິດບໍ່ຝັນເດ້ວ່າຢູ່ກາງປ່າກາງດົງກາງດອຍຍັງຈະມີຜູ້ຄົນທີ່ວ່າມາດຳລົງຊີວິດຢູ່ເນາະ. ໄປທາງນີ້ກໍຈະແມ່ນເສັ້ນທາງໄປທາງຊາຍແດນເມືອງແບງ ໄປຮອດແຂວງອຸດົມໄຊເນາະ. ເປັນເຮືອນຊານບ້ານຊ່ອງນ້ອຍໆ ຕິດກັບປ່າດົງແບບນີ້. ສ່ວນເສັ້ນທາງນີ້ກໍຈະເປັນເສັ້ນທາງໄປເມືອງນາແລ ໄປແຂວງຫຼວງນ້ຳທາ ໄປແຂວງບໍ່ແກ້ວເນາະ. ໄປສາມຫຼ່ຽມທອງຄຳພຸ້ນກໍໄປໄດ້ທາງນີ້ນະ. ບັນຍາກາດຕອນນີ້ເປັນເວລາປະມານ 4 ໂມງແລງ. ບັນຍາກາດງຽບເນາະ ຢູ່ບ້ານນີ້ນະ. ຊາວບ້ານຍັງບໍ່ລຸກມາແຕ່ໄຮ່ແຕ່ສວນເທື່ອຊ່ວງນີ້ນະ. ໜ້າຈະມາຮອດບ້ານປະມານ 6 ໂມງແລງເນາະ. ໂອ້ ຢູ່ບ້ານນີ້ກໍບໍ່ມີຮ້ານຂາຍເຄື່ອງ ມີແຕ່ເຮືອນຄົນເນາະ. ເອົ້າ ອັນນີ້ແມ່ນບ່າວນ້ອຍເນາະ ເປັນໄກນຳທ່ຽວ ພາຍ່າງທ່ຽວຊົມໝູ່ບ້ານເນາະ. ແຕ່ວ່າບ້ານນີ້ບໍ່ມີຮ້ານຂາຍເຄື່ອງ ແຕ່ວ່າມີໄຟຟ້າໃຊ້ເດ້. ໂອ້ ບັນຍາກາດດີຂະໜາດເນາະ ງາມເດ້ ໝູ່ບ້ານແຫ່ງນີ້ ວິວງາມເນາະ. ແຕ່ວ່າໄຮ່ເຂົ້ານີ້ໜ້າຈະຢູ່ໄກເນາະ ໂອ້ ຂຶ້ນໄປຈອມດົງຈອມດອຍພຸ້ນແຫຼະ. ເຮືອນຫຼັງນີ້ໜ້າຈະຫຼາຍປີແລ້ວ ເຮືອນຫຼັງນີ້ນະ ເປັນເຮືອນແບບເສົາຍົກສູງຂຶ້ນ ເປັນເຮືອນແບບດັ້ງເດີມເນາະ. ມາເບິ່ງເຮືອນຊານບ້ານຊ່ອງຢູ່ດອຍເນາະ. ປາໂທ້ ບັນຍາກາດຄັກຂະໜາດເນາະ. ເຮືອນຫຼັງນີ້ກະຕິດຢູ່ກາງປ່າແບບນີ້ເລີຍ. ເອົາ ດຽວຈະຍ່າງຂຶ້ນໄປແຖວນີ້ເນາະ. ມື້ນີ້ໄດ້ມາຮອດມາເຖິງ ແລ້ວກະຈະຣີວິວໃຫ້ທົ່ວໃຫ້ເຖິງເລີຍ ພາ FC ພາພໍ່ແມ່ພີ່ນ້ອງເນາະ ທີ່ຕິດຕາມຊ່ອງຊີວິດແບບລາວດັ້ງເດີມ ຍ່າງທ່ຽວຊົມບັນຍາກາດໝູ່ບ້ານກາງປ່າກາງດອຍ ມາເບິ່ງເຮືອນຊານບ້ານຊ່ອງ ເບິ່ງວິຖີຊີວິດຊາວບ້ານວ່າເປັນຈັ່ງໃດເນາະ. ມື້ນີ້ກະພາໄປທ່ຽວໄປຊົມ. ເອົາ ສະບາຍເລີະບໍ່ ແມ່ເຖົ້າ? ແຕ່ງມາ ເຮືອນຢູ່ນີ້ບໍ່ ເຮືອນແມ່ເຖົ້ານະ? ຢູ່ຕີນຂຶ້ນໄດເຮືອນຈະມີອັນຄົກຕຳເຂົ້າເນາະ ເພາະວ່າບາງບ້ານບາງຄອບຄົວກໍຍັງຕຳເຂົ້າ ຍັງບໍ່ທັນມີໂຮງສີເຂົ້າເນາະ. ຖ້າວ່າເປັນເປົາໜຶ່ງແບບນີ້ ຊາວບ້ານກໍຈະສີເຂົ້າເນາະ ແບກໄປສີ ແຕ່ວ່າຂະໜາດ 2-3 ໂລກໍຕຳເອົາເນາະ. ແມ່ເຖົ້າເຝົ້າເຮືອນເນາະ ລູກຫຼານໄປໄຮ່ໄປສວນ. ບາດນີ້ຂຶ້ນມາທາງດ້ານນີ້ຕໍ່ເນາະ ຍ່າງໄປທ່ຽວໄປຊົມນຳກັນ. ໂອ້ ເຂົາເຈົ້າເອົາຫີນມາປູທາງຂຶ້ນໄປ ຖ້າວ່າບໍ່ປູທາງນີ້ຈະຂຶ້ນໄປບໍ່ໄດ້ເດ້ ທາງມື່ນເດ້. ດຽວຈະມາທ່ຽວຊົມທາງດ້ານນີ້ກ່ອນເນາະ. ຊ່ອງຊີວິດແບບລາວດັ້ງເດີມນີ້ກະເປັນຊ່ອງທີ່ພາເດີນທ່ຽວຊົມໝູ່ບ້ານຈອມດອຍ ທ່ຽວຊົມທຳມະຊາດ ຍ່າງທ່ຽວຊົມວິຖີຊີວິດຊາວບ້ານເນາະ. ຕາມສະໄຕຂອງຊ່ອງຊີວິດແບບລາວດັ້ງເດີມກໍຄື ຍ່າງໄປຄອຍເກັບພາບບັນຍາກາດທຳມະຊາດເນາະ. ເປັນຄົນໃຈເຢັນໆນະ FC ຕ້ອງເປັນຄົນໃຈເຢັນເນາະ ຈຶ່ງຢູ່ນຳກັນດົນໆໄດ້ເນາະ. ການຖ່າຍຄລິບ ຖ່າຍຄອນເທັນກໍຖ່າຍແບບງ່າຍໆເນາະ ເກັບພາບບັນຍາກາດ ເດີນໄປແບບນີ້ແຫຼະ ຢູ່ກາງປ່າກາງດົງແບບນີ້ເລີຍ. ຂຶ້ນໄປເທິງພຸ້ນກໍບໍ່ມີແລ້ວເນາະ ເຮືອນຄົນກໍຈະມາສຸດຢູ່ນີ້. ທາງນີ້ກໍເປັນປ່າເປັນດົງໄປແລ້ວ. ອັນນີ້ກໍເປັນເລົ້າເຂົ້າພຸ້ນເນາະ. ການໃຊ້ຊີວິດແບບນີ້ກໍລຽບງ່າຍເນາະ ຫາຢູ່ຫາກິນຕາມທຳມະຊາດ. ເຂົ້າປ່າເກັບຜັກຫັກໜໍ່ກໍໄດ້ກິນເຂົ້າແລ້ວເນາະ ບໍ່ໄດ້ໄປຕະຫຼາດນະ ເພາະວ່າຢູ່ນີ້ບໍ່ມີຕະຫຼາດ ບໍ່ມີຮ້ານຂາຍເຄື່ອງ. ບັນຍາກາດຢູ່ເຮືອນຫຼັງນີ້ຄັກຂະໜາດເນາະ ເປັນເຮືອນດັ້ງເດີມ ສະໄຕຂອງຊົນເຜົ່າກະມຸເນາະ. ດ້ານໜ້ານີ້ກໍມີ ໜ້າຈະແມ່ນເລົ້າໄກ່ບໍນີ້ ເປັນເລົ້ານ້ອຍໆເນາະ. ບັນຍາກາດມິດຈີ່ຫຼີ່ເລີຍ. ໂອ້ ທາງດ້ານພຸ້ນເພິ່ນລ້ຽງໝູເດ້. ຂຶ້ນໄປຈອມພູຟາກພຸ້ນຍັງມີບ້ານຄົນຕື່ມເດ້ ຢູ່ຈອມພູບ່ອນນີ້ນະ. ເບິ່ງເປັນປ່າດົງດິບແບບນີ້ນີ້ ຄືແຕ່ບໍ່ມີບ້ານຄົນ ທີ່ຈິງມີຫຼາຍເດ້. ມີບ້ານຄົນ ມີຜູ້ຄົນທີ່ວ່າດຳລົງຊີວິດຢູ່ເຂດດອຍນີ້ຫຼາຍເນາະ. ແຕ່ວ່າເຖິງວ່າຈະຢູ່ດອຍແບບນີ້ ກໍບໍ່ໄດ້ໝາຍຄວາມວ່າຈະບໍ່ມີອາຊີບ ບໍ່ມີເງິນບໍ່ມີຄຳກໍບໍ່ແມ່ນເດ້. ກໍມີອາຊີບໄດ້ເງິນໄດ້ຄຳຈາກການເຮັດໄຮ່ເຮັດສວນເນາະ ປູກພືດລ້ຽງສັດເດ້. ຍ່າງແຖວນີ້ກໍອາດຈະລະວັງມື່ນ ຢ້ານມື່ນເນາະ. ບ່ອນນີ້ກໍແມ່ນເລົ້າເຂົ້າ. ຟັງສຽງມະແລງແມງໄມ້ ຈັກກະຈັ່ນຮ້ອງເນາະ. ໂອ້ ມາເຫັນຫຼັງຄາເຮືອນຫຼັງນີ້ເນາະ ເປັນຫຼັງຄາທີ່ວ່າໃຊ້ເຮັດດ້ວຍຝາໄມ້ຊາງເນາະ ເອົາໄມ້ຊາງມາຜ່າ ແລ້ວກະມາແຕ່ງເປັນຫຼັງຄາເຮືອນແບບນີ້ ມຸງແດດມຸງຝົນເນາະ. ເໝືອນກັບໄດ້ຍ້ອນຍຸກເລີຍຕອນນີ້ນະ ຄືກັບເຈົ້າຂອງໄດ້ຍ້ອນຍຸກມາຢູ່ສະໄໝກ່ອນເນາະ. ບັນຍາກາດນີ້ຈະຕ່າງເດ້ ຢູ່ໃນເມືອງຄວາມຮູ້ສຶກເປັນແນວໜຶ່ງ ບັນຍາກາດເປັນແນວໜຶ່ງ ເຂົ້າມາດອຍເປັນແນວໜຶ່ງເນາະ ຕ່າງກັນ. ໂອ້ ກົງລົດໃຫຍ່ແທ້ນີ້. ມາທ່ຽວຊົມທາງດ້ານນີ້ຕໍ່ເນາະ. ແຖວນີ້ກໍຈະມີເຮືອນປະມານສາມສີ່ຫຼັງເນາະ ຢູ່ແຄມປ່າແຄມດົງ. ຕອນນີ້ອາກາດຈະເຢັນເດ້ ເຂົ້າມາໃນນີ້ນະ. ເປັນບ້ານນ້ອຍໆເນາະ ຍ່າງແປັບດຽວກະທົ່ວກະເຖິງແລ້ວເນາະ. ໂອ້ ບັນຍາກາດດີເດ້. ນີ້ບ່າວນ້ອຍເພິ່ນພາຍ່າງໄປຫຼິ້ນໄປທ່ຽວເນາະ ທ່ຽວຊົມໝູ່ບ້ານເນາະ. ເອົາ ມາທ່ຽວຊົມບັນຍາກາດທາງດ້ານນີ້. ປ້າ ເສັ້ນທາງກາຍບ້ານນີ້ຈະເປັນເສັ້ນທາງໂຄ້ງໄປເນາະ ວິວງາມຂະໜາດ. ດ້ານເທິງເພິ່ນກໍເປັນຈອມພູຈອມຜາເນາະ ເປັນໄຮ່ເຂົ້າໄຮ່ສາລີ ໄປປູກພືດລ້ຽງສັດເນາະ. ຕາມທີ່ເບິ່ງໜ້າຈະບໍ່ຮອດ 20 ຫຼັງຄາເຮືອນ ເປັນບ້ານນ້ອຍໆເນາະ ແຕ່ວ່າວິວງາມເດ້. ປົກກະຕິກໍມັກແຕ່ຂີ່ລົດກາຍໄປກາຍມາຕະຫຼອດນະ ບໍ່ໄດ້ມາຣີວິວ. ມື້ນີ້ກໍລອງມາເກັບພາບບັນຍາກາດໃຫ້ເບິ່ງ. ໂອ້ ງາມເນາະ ທຳມະຊາດບ້ານເຮືອນຊານບ້ານຊ່ອງຢູ່ນີ້ນະ. ເບິ່ງ ໜຶ່ງຫຼັງ ສອງຫຼັງ ສາມ ສີ່ ຫ້າ ຫົກ ເຈັດຫຼັງ ແປດເກົ້າຫຼັງທາງດ້ານນີ້ 10 ໂອ້ ບໍ່ຮອດ 20 ເນາະ ປະມານ 10 ປາຍຄອບຄົວທີ່ວ່າມາຢູ່ນີ້ນະ. ເປັນໝູ່ບ້ານນ້ອຍໆ ແຕ່ວ່າທິວທັດທຳມະຊາດນີ້ສວຍງາມຫຼາຍເນາະ. ປາດ ເບິ່ງ ສຸດຍອດເນາະ. ຕອນແລງພຸ້ນແຫຼະ ຊາວບ້ານຈຶ່ງກັບມາແຕ່ໄຮ່ແຕ່ສວນເນາະ. ເສັ້ນທາງໄປໄຮ່ໄປສວນກັບພຸ້ນ ຂຶ້ນໄປປ່າດົງພຸ້ນເນາະ. ໂອ້ ຕອນນີ້ຊາວບ້ານກຳລັງລຸກມາແຕ່ໄຮ່ແຕ່ສວນນັ້ນບໍ່? ຕອນແລງແບບນີ້ຊາວບ້ານກໍຈະເລີ່ມມາແຕ່ໄຮ່ແຕ່ສວນເນາະ. ເພິ່ນໄປຖາງຫຍ້າໄຮ່ເຂົ້າມາທຸກມື້ເນາະ. ຄົນກໍເລີ່ມຈະທະຍອຍມາເລື້ອຍໆເນາະ ຕອນແລງແບບນີ້ນະ. ເປເຄື່ອງເປຂອງເນາະ ລຸກມາແຕ່ໄຮ່ແຕ່ສວນ. ອັນນີ້ກໍເປັນພາບວິຖີຊີວິດເນາະ ພີ່ນ້ອງຊົນເຜົ່າກຶມຸທີ່ວ່າມາດຳລົງຊີວິດຢູ່ໝູ່ບ້ານຈອມດອຍ ຢູ່ຈອມພູຈອມຜາແບບນີ້ເນາະ. ທຸກເຊົ້າເພິ່ນກໍຈະໄປໄຮ່ໄປສວນ ຕອນແລງເພິ່ນກໍຈະກັບມາເນາະ. ຕອນສວຍຈະບໍ່ມີໃຜຢູ່ເຮືອນເດີ ສ່ວນຫຼາຍນະ. ໃຜທີ່ຢາກຈະມາເກັບພາບວິຖີຊີວິດກໍໃຫ້ມາຕອນເຊົ້າກັບຕອນແລງເນາະ ຈຶ່ງໄດ້ເຫັນພາບວິຖີຊີວິດຊາວບ້ານເພິ່ນ. ຕອນສວຍແບບນີ້ ຖ້າວ່າຢາກຈະເຫັນຊາວບ້ານ ວິຖີຊີວິດຊາວບ້ານກໍມີແຕ່ໄປໄຮ່ໄປສວນເນາະ. ໂອ້ ເທີໂບແຮງແທ້ວ່າລົດເຈົ້ານີ້ ອອກຄວັນເລີຍ. ແຮງມ້າມັນສູງເນາະ. ໂອ້ນ ເອົາ ໄປໃສຕໍ່ບາດນີ້? ໂອ້ ຂຶ້ນໄປພຸ້ນແລ້ວເນາະ. ທັງໝົດນີ້ກໍເປັນພາບບັນຍາກາດຢູ່ທີ່ໝູ່ບ້ານນ້ອຍໆກາງປ່ານີ້ເນາະ. ເປັນຄລິບສັ້ນໆ ຄລິບນີ້ນະ. ຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງ ຊ່ອງຊີວິດແບບລາວດັ້ງເດີມ. ວັນນີ້ກໍຂອບໃຈຫຼາຍໆເນາະ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປເນາະ. ມີຄລິບພາບທຳມະຊາດວິຖີຊີວິດຢູ່ດອຍໃຫ້ເບິ່ງທຸກມື້ເດີ.